ທ່ານ ສຸວັນນີ ໄຊຊະນະ ປະທານສະພາປະຊາຊົນແຂວງບໍລິຄຳໄຊ ໄດ້ລາຍງານຕໍ່ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງບໍລິຄຳໄຊຊຸດທີ 5 ກ່ອນອຳລາໜ້າທີ່ໃຫ້ຮູ້ວ່າ ຕະຫຼອດໄລຍະ 5 ປີຜ່ານມາ, ສະພາປະຊາຊົນແຂວງໄດ້ເອົາໃຈໃສ່ຜັນຂະຫຍາຍແນວທາງນະໂຍບາຍຂອງພັກ ເຂົ້າໃນການສ້າງ ແລະ ປັບປຸງນິຕິກຳໃຕ້ກົດໝາຍ ໂດຍການອອກເປັນມະຕິກອງປະຊຸມສະພາປະຊາຊົນແຂວງຈຳນວນ 62 ສະບັບ, ໃນນີ້ຮັບຮອງເອົານິຕິກຳໃຕ້ກົດໝາຍຈຳນວນ 19 ສະບັບ ແລະ ອອກມະຕິຂອງຄະນະປະຈຳສະພາປະຊາຊົນແຂວງຈຳນວນ 52 ສະບັບ, ຕິດຕາມກວດກາການແກ້ໄຂຄຳຮ້ອງຂໍຄວາມເປັນທຳຂອງປະຊາຊົນໄດ້ຈຳນວນ 192 ເລື່ອງ, ລົງພົບປະປະຊາຊົນຜູ້ມີສິດເລືອກຕັ້ງ, ໂຄສະນາເຜີຍແຜ່ຜົນສຳເລັດກອງປະຊຸມຄັ້ງປະຖົມມະລຶກ ກອງປະຊຸມສະໄໝສາມັນເທື່ອທີ 250 ຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນແຂວງຊຸດທີ 4 ໄດ້ 489 ຈຸດ. ໃນນັ້ນມີ 427 ບ້ານ, 22 ສຳນັກເມືອງ, 27 ກົມກອງ ແລະ ຂັ້ນແຂວງ 13 ຈຸດ, ມີຜູ້ເຂົ້າຮ່ວມທັງໝົດ 39,013 ຄົນ, ຍິງ 16,300 ກວ່າຄົນ. ພ້ອມນີ້ຍັງໄດ້ຮັບຄຳສະເໜີຂອງປະຊາຊົນສັງລວມແລ້ວມີ 1,633 ບັນຫາ ແລະ ໄດ້ພິຈາລະນາບັນຫາສຳຄັນພື້ນຖານຂອງແຂວງ, ໄດ້ຕິດຕາມກວດກາບັນດາບັນຫາເຄັ່ງຮ້ອນຂອງສັງຄົມ ແລະ ມີການປຶກສາຫາລືກັບອົງການປົກຄອງແຂວງ ແລະ ພະແນກການທີ່ກ່ຽວຂ້ອງພິຈາລະນາແກ້ໄຂ, ໂດຍມີການວາງບັນດາມາດຕະການຕົວຈິງ, ເຮັດໃຫ້ສະພາບການພັດທະນາເສດຖະກິດສັງຄົມນັບມື້ ນັບມື້ນັບມີການຫັນປ່ຽນດີ. ຕໍ່ກັບການເຄື່ອນໄຫວວຽກງານຂອງສະພາປະຊາຊົນແຂວງ ກໍຄືສະມາຊິກສະພາປະຊາຊົນແຂວງ ແລະ ບັນຫາເຄັ່ງຮ້ອນໃນສັງຄົມ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ. ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງບໍລິຄຳໄຊຊຸດທີ 5 ສະມາຊິກສະພາປະຊາຊົນແຂວງຍັງໄດ້ລົງຄະແນນສຽງເລືອກເອົາທ່ານ ສອນທະນູ ທຳມະວົງ ເປັນປະທານສະພາປະຊາຊົນແຂວງບໍລິຄຳໄຊ, ທ່ານ ໄຊອຳພອນ ສີຫາວົງ ເປັນຮອງປະທານ ທັງເປັນຜູ້ປະຈຳການ, ທ່ານນາງ ຟອງສະໝຸດ ພົງວິຈິດ ເປັນຮອງປະທານ, ເລືອກເອົາທ່ານນາງ ຂັນທອງ ພັນທະຈັກ ເປັນຄະນະປະຈຳ ທັງເປັນຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ທ່ານ ຄຳປຸນ ສີຫາລາດ ເປັນຄະນະປະຈຳ ທັງເປັນປະທານຄະນະກຳມະການເສດຖະກິດການເງິນ ແລະ ສິ່ງແວດລ້ອມ, ທ່ານ ພັນໂທ ໄຊຍະສຸກ ລຽນຕະກູນ ເປັນຄະນະປະຈຳ ທັງເປັນປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຍຸຕິທຳ, ທ່ານນາງ ພິດສະໄໝ ແກ້ວວິເສດ ເປັນຄະນະປະຈຳ ທັງເປັນປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ. ລົງຄະແນນສຽງຮັບຮອງເອົາການແຕ່ງຕັ້ງທ່ານ ສົມສົດ ເສັງອາພອນ ກຳມະການຄະນະປະຈຳພັກແຂວງ ເປັນປະທານອົງການກວດກາລັດແຂວງ, ຫົວໜ້າອົງການຕ້ານການສໍ້ລາດບັງຫຼວງ.